ວັນສຸກ ວັນທີ 29 ພະຈິກ 2024 ໄດ້ມີໂອກາດຂຶ້ນໄປຊົມພຸດທະສະຖານທີ່ຂະຍາສີສະ ຫຼືວ່າພູເຂົາພົມໂຍນີ ທີ່ຕັ້ງຢູ່ເມືອງພຸດທະຄະຍາ ລັດພິຫານ ປະເທດອິນເດຍ. ຂະຍາສີສະມີສະຖູບເຈດີຮູບຊົງກົມ ມີຄວາມສູງປະມານ 7 ແມັດ ເຊິ່ງສ້າງໄວ້ເປັນສັນຍະລັກ ແລະ ລະນຶກເຖິງພະລັດຕະນະໄຕ, ໂດຍສະເພາະແມ່ນລະນຶກເຖິງຄວາມສຳເລັດເປັນພະອະລະຫັນຂອງເຫຼົ່າຊະດິນ. ຕາມການສັນນິຖານວ່າ ສະຖານທີ່ນີ້ເປັນບ່ອນທີ່ພະພຸດທະອົງຊົງສະແດງອະທິດຕະປະລິຍາຍະສູດ ໂຜດຊະດິນສາມພີ່ນ້ອງ ຄື ອຸລຸເວລະກັດສະປະ, ນະທີກັດສະປະ ແລະ ຂະຍາກັດສະປະ ພ້ອມບໍລິວານ 1000 ຄົນ. ແລ້ວເຫຼົ່າຊະດິນທັງເບິດນີ້ ຈຳນວນ 1003 ຄົນ ກໍໄດ້ເຖິງເຊິ່ງຄວາມເປັນພະອະລະຫັນຈາກການຟັງອະທິດຕະປະລິຍາຍະສູດຈາກພະພຸດທະເຈົ້າໃນສະຖານທີ່ນີ້. ແຕ່ກ່ອນເຫຼົ່າຊະດິນນີ້ເປັນນັກບວດທີ່ຖືການບູຊາເທບອັກຄະນີ, ເທບແຫ່ງໄຟ, ຄືການບູຊາໄຟ ແລະ ໄດ້ເປັນນັກບວດທີ່ຊາວມະຄົດລັດໃຫ້ຄວາມເຄົາລົບສັດທາຢ່າງສູງສຸດໃນໄລຍະນັ້ນ. ອີກປະການໜຶ່ງ, ສະຖານທີ່ນີ້ກໍຍັງເປັນທີ່ຢູ່ອາໄສ ເປັນຖານທີ່ໝັ້ນຂອງພະເທວະທັດ ພ້ອມດ້ວຍພັກພວກ ໃນຄາວທີ່ທຳສັງຄະເພດ ປະກາດໂຕແຍກໂຕ ແບ່ງພັກແບ່ງພວກອອກຈາກສົງ ຄືແຍກສົງອອກຈາກຄະນະສົງທີ່ມີພະພຸດທະເຈົ້າເປັນປະມຸກ. ເຫດການນັ້ນເກີດຂຶ້ນໃນໄລຍະປາຍໆພຸດທະການ ໂດຍມີພິກຂຸທີ່ບວດໃໝ່ຫຼົງເຊື່ອຄຳຕົວະຍົວະຫຼອກລວງຂອງພະເທວະທັດ ທີ່ປະກອບໄປດ້ວຍຄຳຫວານ ຟັງແລ້ວທີ່ແສນຈະມ່ວນຫູ ແຕ່ເຕັມໄປດ້ວຍພິດມະຫັນ. ຊາວພຸດຕ້ອງໄດ້ລະມັດລະວັງ ໄປຮັກມັກຊົມເຊີຍຄຳຫວານໆ ທີ່ອາດເປັນວິທີການຂອງເທວະທັດ ຈົນພາກັນປັດເປົ່າອອກຫ່າງຈາກພະທຳຄຳສອນຂອງພະພຸດທະເຈົ້າ. ຈຶ່ງນັບວ່າສະຖານທີ່ນີ້ນີ້ເປັນສະຖານທີ່ສຳຄັນທາງພຸດທະສາສະໜາອີກສະຖານທີ່ໜຶ່ງ. ບົດສູດທີ່ຊື່ວ່າອະທິດຕະປະລິຍາຍະສູດ ມີເນື້ອຫາສຳຄັນແນວໃດ? ວ່າດ້ວຍເລື່ອງອັນໃດ? ໄຈ້ແຍກລະອຽດແນວໃດ? ຈຶ່ງເຮັດໃຫ້ເຫຼົ່າຊະດິນຈຳນວນ 1003 ທ່ານ ຫຼື 1003 ຄົນ ຟັງແລ້ວດວງຕາເຫັນທຳ ບັນລຸເປັນພະອະລະຫັນໄດ້. ເປັນສິ່ງທີ່ຕ້ອງຝາກໃຫ້ຊາວພຸດທັງຫຼາຍໄດ້ສຶກສາ, ນຳເອົາໄປປະຕິບັດ, ຄົບຄິດພິຈາລະນາໃຫ້ດີ. ແລະ ນອກຈາກນັ້ນ, ສະຖານທີ່ນີ້ກໍຍັງເປັນສະຖານທີ່ສັກສິດສຳຄັນໜຶ່ງໃນເຈັດແຫ່ງຂອງສາສະໜາຮິນດູ. ຊາວສາສະໜາຮິນດູຖືວ່າເປັນບ່ອນປະດິດສະຖານຮອຍພະບາດຂອງພະວິສະນຸ ແລະ ກໍຍັງເປັນວັດວິສະນຸບາດ ຫຼື ທີ່ເອີ້ນວ່າເຂົາພົມໂຍນີ ຈຶ່ງປາກົດວ່າມີຊາວຮິນດູຈຳນວນຫຼາຍຂຶ້ນມານົບມາໄຫວ້ເປັນປະຈຳ.